ສະບາຍດີ, ຂ້າພະເຈົ້າຊື່ ສັນມະນີ ຢູ່ບ້ານນາໂຮມ ເມືອງແອດ ແຂວງຫົວພັນ. ມື້ນີ້ຂ້າພະເຈົ້າຈະພາທຸກຄົນໄປເບິ່ງວິທີເຮັດເອາະລາມ. ດຽວເຮົາໄປເບິ່ງກັນເລີຍວ່າເຮົາເຮັດແບບໃດແດ່. ທຳອິດເຮົາກໍຈະມາດັງໄຟກ່ອນ. ຫຼັງຈາກທີ່ວ່າດັງໄຟແລ້ວແລ້ວ ເຮົາກໍຈະເອົາໝໍ້ຂອງເຮົາຂຶ້ນມາຕັ້ງເນາະ ແລ້ວກໍຖ້າໃຫ້ມັນຟົດກ່ອນ. ແລ້ວເຮົາກໍຈະໄປກຽມຜັກ, ຜັກເຮົາຈະເອົາເປັນຍອດໝາກອຶ ແລ້ວກະມີໝາກເຂືອ ທີ່ເຮົາຈະໃສ່ໃນເອາະລາມຂອງເຮົາໃນມື້ນີ້. ຫຼັງຈາກນັ້ນເຮົາກໍຈະໄປລ້າງຜັກ ແລະ ໝາກເຂືອຂອງເຮົາ, ລ້າງໃຫ້ສະອາດດີກ່ອນ. ຫຼັງຈາກນັ້ນເຮົາກໍຈະມາຊອຍຊີ້ນແຫ້ງທີ່ເຮົາຈະກຽມໃສ່ໃນເອາະມື້ນີ້. ເຮົາກໍຈະເອົາເກືອລົງໄປກ່ອນ ແລະ ອັນນີ້ກໍຈະເປັນສ່ວນປະກອບທີ່ເຮົາຈະໃສ່ໃນເອາະລາມ ແລະ ຈະມີຊີ້ນແຫ້ງ, ໝາກເຂືອ, ໝາກເຜັດໜ້ອຍໜຶ່ງ ແລ້ວກໍມີຫົວສີໄຄ, ມີໃບໝາກອຶ. ເຮົາກໍຈະຖ້າໃຫ້ມັນຟົດກ່ອນ, ເຮົາກໍຈະມາຄົນເບິ່ງວ່າມັນສຸກດີແລ້ວຫຼືຍັງ, ມັນເປື່ອຍດີແລ້ວຫຼືຍັງເນາະ ເພື່ອທີ່ເຮົາຈະເອົາໄປຕຳ. ຫຼັງຈາກທີ່ເບິ່ງວ່າມັນສຸກດີແລ້ວ ເຮົາກໍຈະຕັກໃສ່ຈານ, ຕັກໃສ່ຈານແລ້ວແລ້ວ ເຮົາກໍຈະເອົາໄປໃສ່ຄົກ ເພື່ອທີ່ຈະຕຳ. ຫຼັງຈາກນັ້ນເຮົາກໍຈະຕຳ, ຕຳໃຫ້ລະອຽດເນາະ ຫຼື ບໍ່ລະອຽດກໍໄດ້ ແລ້ວແຕ່ເຮົາມັກ. ຫຼັງຈາກນັ້ນເຮົາກໍຈະເອົາລົງໄປໃນໝໍ້ຂອງເຮົາຄືເກົ່າ ແລ້ວກໍຖ້າໃຫ້ມັນຟົດກ່ອນ. ຫຼັງຈາກທີ່ມັນຟົດດີແລ້ວ ເຮົາກໍຈະປົງລົງ ແລ້ວກໍຈະຕັກໃສ່ຖ້ວຍນີ້. ອັນນີ້ກໍຈະເປັນເອາະລາມທີ່ເຮົາເຮັດໃນມື້ນີ້ເນາະ. ຫຼັງຈາກນັ້ນກໍຈະເອົາໄປຮັບປະທານໄດ້ເລີຍ.